ໄປຂາຍຢູ່ໃນຫວຽດ. ຂ້ອຍຊິຮວມລະ ຊິຮວມເງິນຊື້ເຂົ້າກິນ. ຮວມເງິນຊື້ເຂົ້າກິນ. ໂດຍ ຂ້ອຍຊິຮວມໄດ້ລ້ານໜຶ່ງ ແລ້ວຊິຊື້ເຂົ້າ. ເອົ້າ ເຫຼືອແຕ່ສາມເປົາ. ເຫຼືອແຕ່ສາມເປົາ. ໂດຍ ແມ່ນ ໄຮ່ປີນີ້ມັນບໍ່ງາມແລ້ວ. ແມ່ນຢູ່ບໍ່? ບໍ່ແມ່ນຕົວະບໍ່ຈັກອັນນີ້. ບໍ່ ບໍ່ໄດ້ຕົວະ. ເອີ ດຽວຂ້ອຍຊິບຸກຂຶ້ນໄປເບິ່ງເທິງເຮືອນເດີ. ໂດຍ ແມ່ເຮົາ ຫັ້ນ ໃຊ່ວ່າເຫຼືອສາມສອບ. ແລ້ວເຂົ້າປ່າເຮົາວ່າເຮົາຊື້ ເຮົາໄດ້ເງິນໝັ້ນແນ່ໆ. ແລ້ວເຂົ້າ ເຂົ້າປ່າແຊະນະ. ນີ້ເຂົ້າປ່າເຮົານີ້ ໃນນັ້ນເຂົ້າເຮົາ. ເຮັດ ເອົາ ດີໆເດີ ຈະໄດ້ຕົກບໍ່ໄດ້ກິນແລ້ວ. ຄ່ອຍໆ ໂອ້ຍ ລົດບໍ່ມີເບກຊ້ຳ. ຫ້າຖົງ ລົດບໍ່ມີເບກ. ໂດຍ ເອົາ ແລະ ແປ້ງນົວກໍຫ້າຖົງຄືກັນ. ແປ້ງນົວກໍຫ້າຄືກັນເນາະ. ໂດຍ ເບິ່ງພີ່ນ້ອງ. ໂອ້ ເປັນຈັ່ງໃດອັນນີ້ເນາະ ຄືເສື້ອຜ້າໜ້າແພ ຄືມາເປື້ອນແທ້ນີ້ເນາະ ກັບເສື້ອສີແດງ. ສະບາຍດີ. ໂອ້ຍ ເອົາ ມາຢືນຝັ່ງນີ້ກ່ອນ. ມັນຍັງຖືກເສື້ອນີ້ຄືເປື້ອນແທ້ນີ້ ບໍ່? ຫົດນ້ຳ. ຫົດນ້ຳ. ເອົາ ຕາມນັ້ນລະຊະພີ່ນ້ອງເນາະ ວ່າຊິເອົາລົດເຂົ້າໄປພຸ້ນໂລດ ມີແຕ່ລັກຮົ້ວເນາະ. ກໍໄດ້ຈອດຢູ່ຂ້າງທາງເຮືອນອັນອ້າຍເພິ່ນຢູ່ນີ້ແຫຼະພີ່ນ້ອງເອີຍເນາະ. ແປກບໍ່ນະວ່າເອົາມາຫາອີກຮອບໜຶ່ງ? ຮະ? ເອົ້າ ແປກບໍ່ ຫຼືວ່າງົງ? ງົງ. ງົງ. ເອົາເບິ່ງກ່ອນ ນີ້ໄມກ່ອນ. ມາບັດຄ່ຳມືດຄືເກົ່າເນາະ. ໂດຍ ເມື່ອແຕ່ໄປເອົາແຄມ. ບໍ່ງົງແຫຼະພີ່ນ້ອງ ເພາະວ່າຖ້າມາຊ່ວງຮອບເຊົ້າ ຫຼືວ່າຮອບທ່ຽງກັນຈັ່ງໃດກໍບໍ່ຢູ່ຢູ່ແລ້ວເນາະ. ໂດຍ ອັນນີ້ກໍຫາກໍມາແຕ່ໃສກໍຈະເວົ້າກິນນີ້? ມາແຕ່ໄປເອົາແຄມ. ມາແຕ່ເອົາແຄມ. ໂດຍ ເຮົາຂາຍແລ້ວ. ຂາຍແລ້ວ. ໂດຍ ແມ່ເຮົາໄປຂາຍຢູ່ໃນຫວຽດ. ຂ້ອຍຊິຮວມລະ ຊິຮວມເງິນຊື້ເຂົ້າກິນ. ຮວມເງິນຊື້ເຂົ້າກິນ. ໂດຍ ຂ້ອຍຊິຮວມໄດ້ລ້ານໜຶ່ງ ແລ້ວຊິຊື້ເຂົ້າ. ເອົ້າ ເຂົ້າອັນເຮັດໄຮ່ບັງແລ້ວກິນນີ້ເບິດແລ້ວ. ມັນຢາກໝົດແລ້ວ ເຫຼືອແຕ່ສາມເປົາ. ເຫຼືອແຕ່ສາມເປົາ. ໂດຍ ແມ່ນ ໄຮ່ປີນີ້ມັນບໍ່ງາມແລ້ວ. ແມ່ນຢູ່ບໍ່? ບໍ່ແມ່ນຕົວະບໍ່ຈັກອັນນີ້. ບໍ່ ບໍ່ໄດ້ຕົວະ. ເອີ ດຽວຂ້ອຍຊິບຸກຂຶ້ນໄປເບິ່ງເທິງເຮືອນເດີ. ໂດຍ ແທ້ໃດ? ໂດຍ. ເຂົ້າຄືວ່າຫາກະເຮັດກິນນີ້ ເຫຼືອສາມເປົາ. ໄຮ່ທາງປ່າເຮົາແດ່ ເຂົ້າປ່າເຮົາແດ່ເດ້ ເຂົາວ່າແຕ່ຕອນນັ້ນເຂົາໄປຮູດ ທາງລູກເຂົາຮູດນຳ ໄຮ່ເຂົາແດ່. ອໍ ແບ່ງທາງນັ້ນນຳແດ່ເນາະ. ໂດຍ. ເອີ ກໍເລີຍຂາຍແຄມນັ້ນ ເກັບເງິນເອົາໄວ້ຊື້ເຂົ້າຕອນນີ້ນະ. ໂດຍ. ຍັງເຮົາບໍ່ໄດ້ຊື້ ເງິນຍັງ 400,000 ເງິນເຮົາໄປຫາແຄມ. ຕອນນີ້ນະ ມີເງິນນຳເຈົ້າສ່ວນໂຕນະມີຢູ່ 400,000. ໂດຍ. ເອີ ໂດຍໆ ເອົາ ມີແຕ່ໄປເອົາສົ່ງແຮງເຂົາ ບໍ່ໄດ້ໄປຫາ ຊ່ວງນີ້ໄປຫາອີກ. ບໍ່ໄດ້ສົ່ງແຮງ. ໄປນຳກັນຈັກຄົນເກາະ? ໄປມື້ນີ້ປະມານຫ້າຄົນ ເຮົາໄປຫາ. ຫ້າຄົນ. ໂດຍ ທັງໝູ່ເຮົາແດ່ໄປຫາ ແມ່ເຮົາກັບນ້ອງເຮົາໄປຂາຍຢູ່ຫວຽດ. ບໍ່ເມື່ອຍບໍ່? ເມື່ອຍຢູ່ ແຕ່ບໍ່ມີເຂົ້າກິນ ບໍ່ມີຄ່າເສຍຄ່າໄຟຄ່ານ້ຳ ມັນຍາກ. ແຕ່ລະເດືອນນີ້ຈ່າຍເທົ່າໃດເກາະ? ບໍ່ຊຽງກໍບໍ່ໄດ້ມາແຕ່ເຫິງລະ. ແຕ່ມື້ນັ້ນບໍ່ຮູ້ຄືກັນ ຄ່ານ້ຳມື້ນັ້ນ 27. 27,000. ໂດຍ. ໂອ້ ວ່າຄ່າໄຟເຮົາຍັງບໍ່ຮູ້ຄືກັນ. ທຳມະດາຊະເນາະ. ໂດຍ. ທຳມະດາພີ່ນ້ອງເອີຍເນາະ ເພາະນັ້ນນີ້ຫຼອກ ທາງຄອບຄົວເຂົາເຈົ້າກໍຖືວ່າຊ່ອຍກັນດີຢູ່. ເອີ ເນາະ ໃສນ້ອງເຈົ້າໄດ້ໃສ ກໍຢູ່ພຸ້ນບໍ່? ນ້ອງທາຍ ບໍ່ໄດ້ຢູ່ເຮືອນ ໝົດໄປຫວຽດແລ້ວ ໄປຂາຍແຄມ. ໄປຂາຍແຄມ. ໂດຍ. ໄປນຳກັນກັບແມ່ເຈົ້າຫັ້ນບໍ່? ໂດຍ ໄປກັບໝູ່. ອໍ ບັດນີ້ກັບມາຈັກໂມງບັດນີ້? ຍັງບໍ່ຮູ້ຄືກັນ ຍັງບໍ່ໄດ້ກັບ ຊຸມຈັກໜ້ອຍເຂົາກັບຄືກັນ. ສະແດງວ່ານີ້ໄປຂາຍແຄມນີ້ຍັງບໍ່ທັນໄດ້ຮູ້ວ່າຊິໄດ້ເທົ່າໃດອັນນີ້ເນາະ. ໂດຍ. ຫຼາຍເຕີບບໍ່ແຄມເຈົ້ານະ? ມັດສ່ຳນີ້ແຫຼະເຂົາໄດ້. ອໍ ຄິດວ່າຖ້າເປັນເງິນນີ້ ຖ້າແຕ່ເກົ່ານີ້ໄດ້ເທົ່າໃດ? ປະມານໄດ້ແຫຼະ 200,000 ນັ້ນ. 200,000. ຈາກນີ້ໄປຊາຍແດນນີ້ປະມານ ໂອ້ 20 ປາຍໂລພຸ້ນຈັກພີ່ນ້ອງ 20 ປາຍກິໂລພຸ້ນ ໄກເຕີບຢູ່ເນາະ. ເອີ ຫັ້ນ ເອົ້າ ພໍແຕ່ລົມແຕ່ຄຸຍກັບນ້ອງເພິ່ນໂດດດື່ມ ທັກທາຍທາງພີ່ນ້ອງເນາະ. ໂອ້ຍ ເອົາ ສະບາຍດີ. ສະບາຍດີເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ມາຢ້ຽມຢາມສຳລັບທາງນ້ອງມາຍເນາະ. ຊ່ວງນີ້ກໍເຮັດວຽກເຮັດງານຂະຫຍັນຄືເກົ່າເນາະພີ່ນ້ອງເນາະ. ເອົາ ກະ ບໍ່ເປັນຫຍັງພີ່ນ້ອງເນາະ ພໍດີວ່າທາງບໍ່ຊຽງກະມາຮອບຄ່ຳມື້ນີ້ກະມີແນວມາມອບໃຫ້ເນາະ ສຳລັບທາງນ້ອງມາຍ ຄົນຂະຫຍັນນີ້ແຫຼະພີ່ນ້ອງເອີຍເນາະ ແນວຢູ່ແນວກິນເນາະ ຢູ່ທ້າຍລົດພຸ້ນແຫຼະພີ່ນ້ອງ ໃຫ້ທາງນ້ອງເພິ່ນເອີ້ນມາຢູ່ນີ້ ກະແມ່ນວ່າເຮົາຂົນແລ້ວກະເອົາພຸ້ນແຫຼະ ຈະໄປເບິ່ງນຳກັນເນາະ. ໂດຍ. ເອົາ ກະເຄື່ອງຂອງທັງໝົດທັງມວນທີ່ເຮົາຈະມາມອບໃຫ້ທາງນ້ອງເພິ່ນພາຍໃນມື້ນີ້ກະທາງແມ່ອາດົງ ໂດຍ. ເນາະ ທີ່ໄດ້ຊື້ລົດຈັກໃຫ້ທາງນ້ອງເພິ່ນນີ້ແຫຼະພີ່ນ້ອງ ໜຶ່ງຄັນ ແລ້ວກະຊ່ອຍຫຼາຍສິ່ງຫຼາຍຢ່າງເນາະ ຊຶ່ງມາມື້ນີ້ກະຝາກຄວາມຄິດຮອດຄິດເຖິງມາຫາທາງນີ້ແຫຼະພີ່ນ້ອງເນາະ ທາງນ້ອງມາຍ ຫຼືວ່າທາງຄອບຄົວຂອງນ້ອງໆເພິ່ນນີ້ແຫຼະພີ່ນ້ອງເນາະ. ໄປ ດຽວເຮົາໄປເອົາເຄື່ອງຂອງ ໂດຍ. ແລ້ວກະມາເບິ່ງນຳກັນຢູ່ເຮືອນຊານເນາະ ແລ້ວກະໄປເບິ່ງນຳກັນເລີຍ ເບິ່ງເຂົ້າວ່າມັນແມ່ນແທ້ບໍ່ ຫຼືສາມສອບເນາະ. ໂດຍ ທາງເຂົາກະເຂົ້າ ທາງແມ່ຕູ້ເຮົາກໍຄືກັນ. ບໍ່ໄດ້ຕົວະເນາະ. ໂດຍ. ວ່າໃຫ້ປ້າເຮົາແດ່ເດ້ ວ່າເຂົາຮູດນ້ຳມື້ນັ້ນ ເຂົາເມືອສອງເປົາ ວ່າພໍ່ຂ້ອຍໃຫ້ເຂົາປະມານເຈັດເປົາ ເຂົາໃຫ້ມື້ນັ້ນ. ເອົາ ດຽວເບິ່ງນຳກັນເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ໄປເນາະ ດຽວໄປເບິ່ງທ້າຍລົດພຸ້ນລະ ດຽວເຮົາເອົາເຄື່ອງຂອງເນາະ ຕ້ອງຫິ້ວໄປພຸ້ນລະພີ່ນ້ອງ ເພາະມັນໄກ ທາງເຂົ້າໄປນີ້ມັນເຂົ້າບໍ່ໄດ້ລະ ມີແຕ່ເຮົາຫິ້ວເຂົ້າໄປເອົາເນາະ. ໂດຍ. ໂອ້ຍເນາະ ໄປ ບັດນີ້ໄປທ້າຍລົດພຸ້ນລະ ໄປ ນີ້ໃດ ອັນນ່າ ທາງນ້ອງກໍບໍ່ຢູ່ຊ້ຳເນາະ ນ້ອງທາຍກະ. ໂດຍ. ໂອເຄ ເອົາ ພີ່ນ້ອງ ມີແຕ່ແນວບໍລິໂພກໄດ໋. ເອົາ ຄົງຊິເຫິງເຕີບຢູ່ດອກບາດນີ້ເນາະ ຢູ່ໃນກິນຊ່ວງຊິມີເຫື່ອມີແຮງຢູ່ດອກ ແມ່ນເບິດ. ໂອ້ຍ ໄດ້ແລ້ວ ໄດ້ຂອງກິນ. ໂອ້ຍ ເຮັດແນວໃດບາດນີ້ ໄດ້ຂອງກິນແລ້ວດີໃຈອີ່ຫຼີ. ເອົາເປັນຂອງບໍລິໂພກນີ້ຢູ່ໃນກິນເບິດເລີຍເນາະ. ໂດຍ. ໂອ້ ເຮັດແນວໃດບາດນີ້ ດຶງເອົາແນວໃດເຮົາ ໄປຂຶ້ນໄປ ເຈົ້າໄປ ດຶງເອົາລົງ ດຶງມາພີ້ລະ ຍົກຂຶ້ນໂລດ. ເອົາ ໄປຂຶ້ນບໍ່ເປັນ. ເຮັດໃສ່ມືເອົາ ໃສ່ມືຂະຫຍ້ອມເລີຍ ທິກຂຶ້ນໄປໂລດ. ບໍ່ເປັນ. ເອົາ ໜຶ່ງ ສອງ ເອົາ ດຶງອອກມາພີ້ແລ້ວຈັ່ງຫິ້ວເນາະ. ໂອ້ຍ ໂອ້ຍ ໄດ້ກິນໝີ່ແລ້ວ. ເອົາ ເບິ່ງກ່ອນວ່າຊິມີຫຍັງແດ່. ໂອເຄ ເອົາ ໄຂ່ນີ້ກະ ໂອ້ ຄືເກົ່າເນາະ. ໄດ້ນ້ຳປາຮ້າກິນ. ນ້ຳປາຮ້ານີ້ ໂອ້ ດຽວເບິ່ງນຳກັນ ມີຫຼາຍຢູ່ພີ່ນ້ອງເອີຍເນາະ. ອ່ະ ແມ່ໄຂ່ນີ້ ຕົວນີ້ແຫຼະສຳຄັນເນາະ. ເອົານີ້ແຫຼະ ເພາະວ່າໄຂ່ໄກ່ນີ້ກິນງ່າຍຢູ່ງ່າຍ. ມັນໜັກອີ່ຫຼີ ຊິເອົາບໍ່ໄດ້. ເອົາ ໜັກກໍຕ້ອງເອົາເມືອໃຫ້ໄດ້ເລີຍ. ເມືອບໍ່ໄດ້ຈັກໜ້ອຍ ຖ້ຽວດຽວເດີ. ໃຫ້ລາວບ່າວເມືອອີກ ເອົາບໍ່ໄດ້. ບໍ່ ດຽວຕົວນີ້ ດຽວນາບ່າວຊິອັນນີ້ກໍໄດ້. ມີບໍ່ສາມີຄານຫາບ ແນວຫາບມີຢູ່ບໍ່? ມີ. ຮະ ເອົາລົງມາກ່ອນ ລົງມາກ່ອນເຈົ້າ. ຫາໄມ້ຫາບເອົາ. ຕົວນີ້ນີ້ຕ້ອງໂຈມເອົານະ ຕົວນີ້ກະໂຈມເອົາ. ນ້ອງເຈົ້າແຫຼະບໍ່ຢູ່ ເຮັດແນວໃດ? ມັນໜັກອີ່ຫຼີເດ້ ເບິ່ງຂ້ອຍຊິແບກນີ້. ດີໆ ແລ້ວມັນແຕກໄດ້ລູກ. ມັນໜັກອີ່ຫຼີ. ບໍ່ໜັກຊ່ຳເຈົ້າແບກພື້ນດອກ. ເຮັດແນວໃດປານນີ້ເຮົາ? ໄມ້ຄານນຳນີ້ບໍ່ມີບໍ່? ຢືມທາງພໍ່ຕູ້ເພິ່ນຢູ່ຫັ້ນ ມີບໍ່ໄມ້ຫາບ? ໜັກຢູ່ເດ້ພີ່ນ້ອງເອີຍ ນີ້ກໍຜູ້ ຕົວນີ້ກໍໜັກ ຕົວນີ້ກໍໜັກ. ໄປ ເຈົ້າເອົາໄຂ່ໃຫ້ກໍໄດ້ ດຽວຕົວນີ້ດຽວບໍ່ຊຽງຖືໄປ. ໂຈມເດີ ເຮັດຈັ່ງໃດກໍໄດ້ ແຕ່ວ່າຫ້າມມັນຫຼຸດແຕກເດ້. ຍົກຕູດມັນຂຶ້ນເອົາ. ໂອ້ ແຕ່ຢ້ານ ຂ້ອຍຢ້ານແທ້. ຍົກເອົາ ຍົກຕູດມັນນະ ຍົກພື້ນມັນຫັ້ນ ເຈົ້າ ໂອ້ຍ ເອົາລະ ອັນນ່າ ໂອ້ຍ ພີ່ນ້ອງເອີຍ ເບິ່ງ ເມື່ອຍເລີຍ. ຈັ່ງໃດບາດນີ້? ໄປໆ ຄ່ອຍເມືອ ໄດ້ຢູ່ດອກ. ນີ້ກໍຫິວນະ. ຍັງບໍ່ເມືອແມ່ຂ້ອຍ. ໄປ ຢ່າດອກ. ເປັນແລ້ວ. ເອົາ ໄປນັ່ງເຊົາເມື່ອຍຢູ່ນີ້ກ່ອນກໍໄດ້ນີ້ ນີ້. ໜັກບໍ່? ໜັກແຮງບໍ່? ໜັກອີ່ຫຼີ. ປົງກ່ອນ ປົງກ່ອນ ແລ້ວຈົບເມືອຫາແນວມາຫາບໄປ. ໂອ້ຍ ເມືອເອົາລໍ້ກໍໄດ້ໄປ ລໍ້ຂຽວເດີ. ໂດຍ. ໄປ ເມືອເອົາລໍ້ຂຽວໄປ. າວາງຫັ້ນກ່ອນ. ເອົາລໍ້ກ່ອນ. ໄປເອົາລໍ້ກ່ອນ ມາຍູ້ເອົາ. ມັນມີໄມ້ຄານຍັງວ່າຫາບເອົາເນາະ ອັນນີ້ ໂອ້ ຕິເລີຍພີ່ນ້ອງ 5 ແຕະພຸ້ນ 5 ແຕະນີ້ມັນເທົ່າໃດນີ້ 60 ແຜງລະ 30 ນີ້ ນີ້ກໍ 60 100 ປາຍພຸ້ນພີ່ນ້ອງເອີຍເນາະ. ເອີ ໄປເລີຍກັບໂລະຮະ ເອີ ຈານໜຶ່ງໄປຮະ. ອໍ ແລະ ລໍລະ. ເອົານານແລ້ວ ແບບນີ້ແຫຼະ ທາງນ້ອງເພິ່ນບໍ່ໄດ້ເຈີນານແລ້ວພີ່ນ້ອງເອີຍ ຕັ້ງແຕ່ ໜ້າຈະຕາຊ່ວຍ ຊື້ ກູແມ່ນລໍແລ້ວມາປວກ ບ້ານເຮືອນຊານ ຫຼືວ່າຊາກ ອັນນີ້ຢູ່ໃນກິນ ແຕ່ວ່າຊ່ວງນີ້ກໍນີ້ແຫຼະເນາະ ພວກ ທາງ ເອີ ແມ່ເພິ່ນ ຝາກຄວາມຄິດຮອດຄິດເຖິງມາກໍຈັດແຈງເນາະ ດຽວໄປເບິ່ງນຳກັນພີ່ນ້ອງ ທາງນ້ອງເພິ່ນໄປເອົາ ຢືມແດ່ນີ້ເດີ ໂອ້ ຢູ່ ຢູ່ ຂໍຢືມ ໂອ້ ຊັກມາໃສ່ ເອົາມາແຕ່ເຮືອນນ້ອງນ້ຳ. ແມ່ນ ເອີ ເອົາ ຫັ້ນແຫຼະ ບາດນີ້ໄປໂຈມຂຶ້ນ. ເອົາຂຶ້ນ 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 ເອົາໄຂ່ຫັ້ນກໍໄດ້ຂຶ້ນກ່ອນ ໂຈມໄຂ່ໃສ່ກ່ອນ ໃສ່ໃນລົດເດີ ເອົາ ໃສ່ລົດດາມ. ໂອ້ ໜັກຢູ່ໃດເນາະ ເອົາ ມາ ມາ ດຽວຊິຈັບມາຢູ່ຊ່ອຍ ໂອເຄ ເອົາດຶງລົງມາພີ້ ເອົາຕົວນັ້ນຂຶ້ນມາບາດນີ້ ເອົາອັນນ່າ ເອົາຕົວໜັກໜຶ່ງລົງກ່ອນ ນີ້ ເອົາລົງນີ້ ຕົວໃດ? ລົງວາງເລີຍ ເອົາວາງເລີຍ ເອົາຕົວນີ້ກ່ອນ ນີ້ເດີ ອ່ະ ໄດ້ລະ ໄປ ດີໄດ໋ ໂອ້ຍ ຫຼິ້ນບໍ່ໄດ້ແລ້ວ ລຸ່ມມັນແຕກແລ້ວໄດ໋ ຫາໄຂ່. ເອົາ ມອບໃຫ້ເຈົ້າໄດ້ ແຕ່ເຈົ້າຊິເຮັດ. ໂອ້ຍ ເຮີ້ຍ ຊິແຕກແລ້ວ ບໍ່ມີກິນແລ້ວ. ເອີ ເອົາ ໃຫ້ບໍ່ດີຈັກໜ້ອຍ ບໍ່ມີກິນ. ຍູ້ດິນຊາຍຍັງວ່າແນວໜຶ່ງໄດ໋ ຍູ້ແນວກິນນີ້ ບະ ຍູ້ເບິດມື້ກໍໄດ້ເດ້ຂ້ອຍ. ເອົາ ຄ່ອຍເດີ ເຮັດ ເອົາ ດີໆເດີ ຈັກໜ້ອຍຕົກບໍ່ໄດ້ກິນແລ້ວ. ຄ່ອຍໆ ຄ່ອຍໆ ໂອ້ຍ ລົດບໍ່ມີເບກຊ້ຳ ລົດບໍ່ມີເບກ. ເອີ ເອົາ ຄ່ອຍໆ ຄ່ອຍໆ ໂອ້ໂຫ ເນາະ ເອົາ ເອີ ນາຍກໍຢູ່ຮົວໄດ້ບັດເລີຍ. ອໍ ໂອ້ ແຄມລາວອັນນີ້ເນາະ ຕາກໄວ້ນີ້ເຕັມເລີຍ. ເອົາ ເອົາຂຶ້ນຕຽງນີ້ກ່ອນກໍໄດ້. ເມື່ອຍ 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 ເມື່ອຍ. ໂອ້ ເນາະ ຫຼາຍເດີແຄມອັນນີ້ເນາະ. ໂດຍ ຍັງບໍ່ທັນເບິດ ຄືວ່າໄປຂາຍດຽວກັນນີ້ກໍຍັງເຫຼືອຢູ່. ຍັງ ກໍຍັງບໍ່ໄດ້ປອກ. ຢູ່ພຸ້ນຍັງບໍ່ທັນໄດ້ປອກ. ຢູ່ນັ້ນ ຢູ່ເທິງນັ້ນໝົດ ເອີ ເຂົາແຫ້ງແລ້ວ. ໂອ້ ຫຼາຍເດີເນາະ ອັນນີ້ເນາະ. ເອີ ໄປເນາະ ດຽວເອົາລົງລຽງໄວ້ນີ້ກ່ອນ. ດຽວຊິບຸກເບິ່ງກ່ອນ ໃຊ້ໝ່ອງໄວ້ເຂົ້າຢູ່ໃສ ເຂົ້າເຈົ້ານະ? ຢູ່ເຮືອນນັ້ນ. ເທິງບໍ່? ເອົານີ້ແຫຼະໄປດອກກະໂປະ. ເຂົ້າເປືອກນີ້ແຫຼະ ເຂົ້າຫຍັງກໍເຂົ້າແລ້ວ ຢາກເບິ່ງຊື່ນີ້ແຫຼະ. ອໍ ຂະດົນດອກກະໂປະລະ ອໍ ເຂົ້າປູກ ເຂົ້າປູກ ແລະເຂົ້າປູກແດ່ ຢູ່ນັ້ນໝົດ. ຢູ່ ຢູ່ ຈູ້ ຈູ້ ຈູ້ເດີ ພຸ້ນ ໄປກ່ອນ. ຄັນຍາມຂົນມາແລ້ວບໍ່ມາຊ່ອຍ ແລ້ວກໍຕາມມາ. ໂອ້ ຮ້າຍເດ້ນີ້. ອາຊາກ ອາຊາກ. ເອີ ແຕ່ມາຊ່ວຍແລ້ວເຕັມຕົວແລ້ວໝໍປອງ. ເອົາ ເຈົ້າຂຶ້ນໄປ ເຈົ້າໄປຢູ່ຝັ່ງນັ້ນກ່ອນກໍໄດ້ ດຽວຈັດລຽງໆເບິ່ງວ່າມີຫຍັງແດ່ເນາະ. ເອົາ ໂອເຄ ເອົາ ພີ່ນ້ອງເອີຍ ເອົາ ດຶງລຽງໆຄືເກົ່າແຫຼະ ລອງຈັດເບິ່ງມີຫຍັງແດ່. ເອົາ ເຈົ້າແກະອອກມາໂລດ ແກະອອກມາລຽງເບິ່ງ. ນ້ຳປາຫຼ້າ. ໂອ້ ມີຫຍັງຫັ້ນນະ? ເກືອ ເກືອ. ວ້າຍ ເກືອຄືດີໃຫຍ່ແທ້ເຮີ້ຍ. ໄດ້ກິນຫຼາຍເດືອນແລ້ວນີ້ຫຼາຍ. ເອົ້າ ສະແດງວ່າເກືອຢູ່ນີ້ບໍ່ມີຊັ້ນບໍ່? ບໍ່ມີ. ວ່າຫາເງິນຊື້ເກືອ ອັນນ່າ ຊື້ແປ້ງນົວ. ບອກໃຫ້ທາງນ້ອງເຈົ້າໄປຫຼິ້ນເພິ່ນກ່ອນໄປ ສຽງດັງໄປ. ໄດ້ເຢີບເກສັກ ສັກໄວ້ຕັກລຽວທົ່ວປະໄນກີ້. ແປ້ງນົວ. ມີຈັກຫໍ່ເກືອນະ? ສີ່ຫໍ່. ໜຶ່ງ ສອງແລ້ວ. ແມ່ນຫຍັງສອງ? ຮະ? ສອງແລ້ວແມ່ນຫຍັງຫັ້ນນະ? ສອງໂຕນີ້ບໍ? ເອົາ ເຈົ້ານັບໂຕໃດ? ມີຫຍັງແດ່? ເກືອຫ້າ ເກືອຫ້າຖົງ. ໂດຍ. ເອົາ ແລະແປ້ງນົວກໍຫ້າຖົງຄືກັນ. ແປ້ງນົວກໍຫ້າຄືກັນເນາະ. ໂດຍ. ເບິ່ງພີ່ນ້ອງ ແລະໂຕນີ້ກໍ ອັນນີ້ກໍຫ້າເນາະ. ນຳດ້ວຍຫ້າເນາະ ຄັນຊິເວົ້າກະ ໄຂ່ນີ້ກໍຫ້າແຕະ. ໂອ້ ເອົາ ດຶງເຂົ້າມາໃກ້ໆກັນເບິ່ງຢູ່ຫາ ຄັກແທ້ນີ້ເນາະ. ດີໃຈອີ່ຫຼີ. ເອົາ ດຶງໄຂ່ເຂົ້າມາກັດເຮັດລະ. ນ້ຳມັນທອດນີ້ ໄດ້ສອງ. ເອົາ ນ້ຳມັນຂວດໃຫຍ່ນີ້ສອງເນາະ. ເອົາ ເຄື່ອງຂອງສ່ຳນີ້ນີ້ປະມານ 900,000 ປາຍ ເກືອບລ້ານໄດ໋ນີ້ນະພີ່ນ້ອງ 900,000 ປາຍໄດ໋ນີ້. ດຽວເບິ່ງລາຄານີ້ມີແຕ່ແນວໂຫດໆ ນີ້ກໍ 40 ປາຍ ໄຂ່ນີ້ 300,000 ເກືອບ 400,000 380,000 ໂຕນີ້ແຫຼະເນາະ ຫ້າຖົງ. ປ້າ ຄິດວ່າປະມານຈັກເດືອນນີ້? ໂຕໃດ? ແປ້ງນົວນີ້ ຄັນວ່າເຮັດກິນ ປະມານຮອດແຫຼະ 3 ເດືອນ. 3 ເດືອນ. ໂດຍ. ມີແຕ່ຖົງໃຫຍ່ໆຊ້ຳເນາະ. ໂດຍ. ອໍ ໂຕໜຶ່ງລະ 35. ແລະປາແດກກໍຫ້າຂວດ. ໂຕນີ້ນະ ໂຕໜຶ່ງລະ 12,000 ນີ້ 45 ໂຕນີ້ເຮົາບໍ່ຮູ້ ໂຕນີ້ ມັນຕິດຢູ່ໃນກ່ອງຫັ້ນແຫຼະ ເຫັນບໍ່? ແສນປາຍບໍ່? 120,000 ບໍ່? ຄື 130,000 ແຫຼະ ຢູ່ໃນຫັ້ນແຫຼະ. ແຕ່ວ່າເຂົາເຈົ້າຕິດອັນນີ້ບອກໄປເລີຍ ເຫັນບໍ່? ໂອ້ໂຫ ແຊບອີ່ຫຼີ. ຊິເອົາຜັກກາດແຫຼະກິນ. ເຂົາເຈົ້າປູກຜັກຫຼາຍໆ ເຊັ່ນນະ ຕົ້ມໃສ່ກັບຜັກເດີ ຜັກແລ້ວກໍໄຂ່ ຢູ່ນັ້ນເຂົາປູກຜັກກາດ. ມັນຈັ່ງບໍ່ ແລະຜັກຫອມເດ້ ຈັ່ງບໍ່ນັ້ນ. ເອົາ ຖືວ່າແນວຢູ່ແນວກິນ ແນວບໍລິໂພກເບິດເລີຍບາດນີ້ເນາະ. ໂດຍ. ອີ່ມເບິດນຳກັນໃນຄອບຄົວໄດ້ແລ້ວບາດນີ້. ໄດ້ກິນຫຼາຍເດືອນແລ້ວນີ້. ດີໃຈອີ່ຫຼີ. ເອົາ ຕາມນັ້ນແຫຼະ ບາດນີ້ພີ່ນ້ອງເອີຍເນາະ ມີແຕ່ວ່າຫັ້ນແຫຼະ ຝາກຂອບມຸກຂອບໃຈ ຂອບບຸນຂອບຄຸນ ອວຍພອນອວຍໄຊໃຫ້ທາງແມ່ເພິ່ນແດ່ເດີ. ໂດຍ. ເພິ່ນຊື່ຫຍັງເກາະ? ຊື່ແມ່ດົງ. ໂອເຄ ເອົາ ເດີຫຼ້າເດີ. ຂອບໃຈອີ່ຫຼີເດີ ທາງແມ່ດົງທີ່ວ່າຊື້ມາຝາກໃຫ້ຄອບຄົວເຮົາ ຊິໄດ້ທັງແປ້ງນົວ ຖັງລະເກືອ ຖັງລະປາແດກແດ່ ຖັງລະໄຂ່ ຖັງລະນ້ຳມັນທອດ ຖັງລະໝີ່ ໃຫ້ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ຂອບໃຈອີ່ຫຼີເດີ ທາງແມ່ໃຈດີທີ່ມາຊ່ອຍຄອບຄົວເຮົາມາຕະຫຼອດ. ຂອບໃຈອີ່ຫຼີເດີ ທາງລະບ່າວຊຽງ ທາງທີມງານໝົດທຸກຜູ້ທຸກຄົນ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທີ່ປະເທດໃດແຂວງໃດ ຂອບໃຈອີ່ຫຼີເດີ ທາງ FC. ໂອ້ຍ ເອົາ ບາດນີ້ເນາະ ໂອ້ຍ ດີໃຈນຳບາດນີ້. ໂດຍ. ບາດນີ້ ອັນນີ້ຊິເອົາຂຶ້ນເຮືອນຄົວບໍ່ ຫຼືວ່າຊິເອົາໄວ້ໃສບາດນີ້? ເອົາຂຶ້ນຢູ່ເຮືອນ ເຮືອນໂຕນີ້ແຫຼະ. ໂຕໃດ? ແມ່ຕູ້ນີ້. ເອົ້າ ແມ່ຕູ້ລາວຍັງນອນຢູ່ນີ້ຢູ່ບໍ່? ໂດຍ. ອໍ ແຕ່ວ່າເອົາແນວຢູ່ແນວກິນໄວ້ນີ້. ໂດຍ. ແລ້ວເອົາແມ່ນຢູ່ເຮືອນແດ່ ຢູ່ນີ້ເອົາແມ່ນແດ່ ກິນຫຼາຍໂລດ. ເອົາ ແບ່ງກັນເນາະ ສະນັ້ນກໍໃສ່ຕູ້ເຢັນໄວ້ເນາະ. ໂດຍ ໄດ້ໃສ່ຕູ້ເຢັນແດ່. ໂອເຄ ໄປ ບາດນີ້ບຸກຂຶ້ນໄປເບິ່ງເທິງກ່ອນເນາະ ເປັນຈັ່ງໃດ ໂດຍ ໃສ່ຕູ້ເຢັນເຮົາ ບໍ່ມີ ມີຫຍັງແຊ່? ບໍ່ມີ. ເອົາ ດຽວຈັ່ງລົງມາມ້ຽນອັນນີ້ເນາະ ຈັດແຈງເບິ່ງເທື່ອໜຶ່ງ. ມັນໄດ້ທີ່ ເອົາ ທາງນັ້ນກໍມີຕູ້ມ້ຽນແລະຊ່ອຍກັນແລ້ວບໍ່ແລະ ຄັກແລ້ວນີ້ ຈັດແຈງ ຄັກໆໆໆ. ຈິ ແລ້ວທາງເຂົ້າປ່າເຮົາຍັງບໍ່ໄດ້ເອົາ. ໃສເກາະ? ແລ້ວເຂົ້າເຮົາປູກປະມານຫ້າເປົານັ້ນລະ ມື້ນີ້ກໍຍັງບໍ່ໄດ້. ໃຊ່ນະ ປ້າ ມີໃຜແນ່ນອນຢູ່ນີ້ນະ? ແມ່ເຮົາ. ຫັ້ນ ໃຊ່ວ່າເຫຼືອສາມສອບ. ແລ້ວເຂົ້າປ້າເຮົາວ່າເຮົາຊື້ ເຮົາໄດ້ເງິນມັນແນ່ໆ ແລ້ວເຂົ້າ ເຂົ້າປ້າໃຊ່ນະ? ນີ້ເຂົ້າປ້າເຮົານີ້ ໃນນັ້ນເຂົ້າເຮົາ ເຂົ້າເຮົາຊື້ປະມານມື້ນັ້ນຫ້າເປົາ. ຫັ້ນ ເຈົ້າເວົ້າວ່າເຫຼືອສາມສອບ ບໍ່ແມ່ນ ເຈົ້າເວົ້າ ໂອ້ຍ ເຮົາບໍ່ເຫັນພໍຂ້ອຍວ່າ. ແນ່ ບໍ່ແມ່ນແລ້ວນີ້. ນີ້ເຂົ້າເຮົາປູກໂຕນີ້. ບໍ່ໄດ້ແບບນີ້. ນີ້ເຂົາ ປູກໄດ້ນີ້ ນີ້. ໂຕນີ້ເຂົາປູກ ເຂົ້າເຫຼືອເປັນຊາວ. ໂຕໜຶ່ງນີ້ເຂົາປູກໂຕນີ້. ໂຕນີ້ທີ່ສອງເຂົາປູກໝົດ. ໂຕນີ້ເຂົາປູກ ເຂົາ ເຮົາຊື້ມື້ນັ້ນ ແລ້ວເຂົາຂາຍແຄມໂຕນັ້ນ. ຂາຍແຄມແລ້ວຊື້ເຂົ້ານຳເນາະ. ໂດຍ. ໂຕສອງປະມານຫ້າເປົາເຂົາປູກ ແລະເອົາເງິນເຮົາແດ່ ເຮົາຢາກຊື້ເຂົ້າອີກ. ລະ ບໍ່ ດີແລ້ວນີ້ ບໍ່ເຊັງມາເບິ່ງນີ້ ບໍ່ແມ່ນວ່າເຈາະຈົງນະ ມາເບິ່ງແລ້ວເຂົ້າຍັງຄືຍັງອັນນີ້ຢູ່ ມັນເຫຼືອ 10 ປາຍ ປະມານ 10 ສອບພຸ້ນບໍ່ຈັກ. ນີ້ເຮົາຊື້ມື້ນັ້ນນີ້ ວ່າເຂົາຂາຍໂຕໃດເດ ພໍຂ້ອຍຊື້ປະມານເງິນເທົ່າໃດມື້ນັ້ນ ເຂົາຊື້ອີກ ແຕ່ມື້ວັນຫຍັງ ວັນພະຫັດ. ເອົາ ຍິນດີນຳເນາະ. ເຮົາກໍດີໃຈແຫຼະ ຍັງມີເງິນອີກຊິຊື້ເຂົ້າ. ນີ້ແຫຼະພີ່ນ້ອງ ເຂົາເຈົ້າເອົາເຂົ້າເປັນຫຼັກເນາະ. ໄປ ລົງໄປຂ້າງລ່າງພຸ້ນກໍໄດ້ບາດນີ້. ເມືອແລ້ວ ແມ່ເຮົານັ້ນເມືອແລ້ວ ດີໃຈເດ້ ແມ່ຂ້ອຍເມືອແລ້ວ. ເມືອໄດ້ແນວໃດບາດນີ້ ດີໃຈແນວໃດ? ເອົາມາແຕ່ຂາຍບໍ່? ໂດຍ. ໄປສະ ລົງໄປຖາມໄດ້ເທົ່າໃດສະ ໄປ ລົງໄປເບິ່ງ ໄດ້ເທົ່າໃດເດ້ເນາະ. ເຮົາດີໃຈແດ່ ທາງເຂົາຫາເງິນຈິງ. ເອີ ມາແລ້ວ ໃຊ້ໄດ້ເທົ່າໃດຂາຍ? ໄດ້ແສນໜຶ່ງ. ຂອງເຈົ້າຄົນດຽວບໍ່? ຄືຊິໄດ້ໜ້ອຍແທ້ ແສນໜຶ່ງ. ຮະ? ເຮົາໄດ້ແສນຊາວ ເຮົາໄດ້. ອັນນ່າຂອງທາງ ນັ້ນເງິນຫວຽດ. ຂາຍນຳກັນເນາະ ລວມເບິດນັ້ນໄດ້ເທົ່າໃດນະ ຂາຍນະ? ໃສ່ລະຊຸດແອເປຍະ ຊຸດແອ. ໃຊ້ອັນໄປລົດຫຍັງໃສ່ກິນນີ້ນະ? ໄປລົດ. ໃຜເປັນຄົນຂັບລົດ? ເອີ ນຶກວ່າເຈົ້າຂັບ ບໍ່ແມ່ນເນາະ. ຊິໄດ້ກິນແລ້ວນີ້. ໂອ້ ຊື້ແນວຢູ່ແນວກິນເນາະ ມາຫຍັງຫັ້ນນະ ເຂົ້າປຸ້ນ ເຂົ້າປຸ້ນນະ ປາ ປາ ເອີ ນີ້ເຂົາຊື້ ນີ້ຫົວເປັດ. ແມ່ນຫຍັງນະ? ຫົວເປັດ ຫົວເປັດ ໂອ້ ນີ້ປາ. ໂອ້ ມີແຕ່ແນວກິນເນາະ ຄັກອີ່ດອກແທ້ເນາະ. ເອົ້າ ມື້ນີ້ກໍແນວກິນມາມອບໃຫ້. ເອົາ ຊິໄດ້ກິນ ຊິໄປມື້ອື່ນແຫຼະນີ້ປາ. ດີແລ້ວ ດີແລ້ວເນາະ. ໝົດແລ້ວ. ມື້ອື່ນໄປໃສຊະ ມື້ອື່ນ? ມື້ອື່ນໄປຫາແຄມ ຫາແຄມຄືເກົ່າ. ມື້ວັນພະຫັດນີ້ວ່າປູກມັນເອື້ອຍເຮົາ. ເອົາ ເກັບໄວ້ເນາະ ນ້ຳມັນຈັກໜ້ອຍລູກລົງຮຽນເອົາໄປເທຖິ້ມ ພໍແຮງແຫຼະ ອຸກອັງມະໂນນາງອີກແລ້ວເນາະ. ເອີ ເອົາ ເອົາແຫຼະເດີ ພາກັນເກັບມ້ຽນຈັດແຈງເອງບັດນີ້ເດີ. ໂດຍ. ລະວ່າເດີນທາງກ່ອນບັດນີ້ເນາະ ໄປຕໍ່ອີກກ່ອນເນາະ. ເອົາ ດີໃຈນຳເນາະ ຢູ່ດີມີແຮງ. ໂດຍ ສະບາຍດີເດີ ໂດຍ ຂອບໃຈດີເດີ ເອົາ ທາງແມ່ດົງເດີ. ເອົາ ເຮົາດີໃຈຈະໄດ້ຂອງກິນເດີ. ໂອເຄ ໄປ ດຽວໃຫ້ທາງຄອບຄົວເພິ່ນຈັດແຈງເອງບາດນີ້ເນາະ. ແຕ່ລະຄົນເນາະ ອາບນ້ຳຢູ່ບໍ່ນີ້? ຍັງບໍ່ໄດ້ອາບ. ເອີຍ ຫາອາບນ້ຳເດີ ປານເສືອອັນນີ້ເນາະ. ເອົາລະເນາະ ມີແຕ່ວ່າຂໍຕົວເດີນທາງຕໍ່ອີກກ່ອນເດີພີ່ນ້ອງເນາະ. ມາຢ້ຽມຢາມຖາມຂ່າວ ກະມີແນວຢູ່ແນວກິນມາມອບໃຫ້ທາງນ້ອງເພິ່ນເນາະ. ອັນນີ້ກະຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ອາດົງເນາະ ທີ່ຝາກຄວາມຄິດຮອດຄິດເຖິງມາທາງນ້ອງໆເພິ່ນເດີເນາະ. ກໍຖືວ່າ ໂອ້ ຂະຫຍັນພີ່ນ້ອງເນາະ ບໍ່ໄດ້ຢຸດບໍ່ໄດ້ເຊົາ ມາແຕ່ເຮັດວຽກເຮັດງານຕະຫຼອດເດີ ອັນນີ້ພີ່ນ້ອງເນາະ. ໄປ ອັນນັ້ນເນາະ ພົບເຈີກັນໃນຄລິບໜ້າ. ສຸກກາຍສະບາຍໃຈທັງຜູ້ໃຫ້ ແລ້ວກໍທັງຜູ້ຮັບ ແລ້ວກໍທັງຜູ້ເບິ່ງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ລາພີ່ລານ້ອງໄປກ່ອນເນາະ. ມີໂອກາດຮອບໜ້າຮອບໃໝ່ຈັ່ງມາຢ້ຽມຢາມຖາມຂ່າວທາງນ້ອງເພິ່ນໃໝ່ເນາະ. ບາຍບາຍພີ່ນ້ອງ ສະບາຍດີ.